ສະບາຍດີ, ຂ້າພະເຈົ້າຊື່ ເດດສະດາ ສຸກກະເສີມ. ມື້ນີ້ຂ້າພະເຈົ້າຊິເຮັດໜ້າທີ່ເປັນຜູ້ແປພາສາສຳລັບການຝຶກອົບຮົມໃນຫົວຂໍ້ກ່ຽວກັບວິທີການຊອກຮູ້ຂໍ້ມູນຂ່າວສານທີ່ໜ້າເຊື່ອຖືໄດ້ສຳລັບການວິໄຈຄົ້ນຄວ້າທາງດ້ານກົດໝາຍ. Good morning, good afternoon, everyone. I hope that everyone can hear this very loud and clearly. And I will now today present to you how to find reliable sources for your research. First of all, I have some basic tips for you to start. ສະບາຍດີ, ຂ້າພະເຈົ້າມື້ນີ້ຊິເປັນຜູ້ນຳສະເໜີໃນຫົວຂໍ້ກ່ຽວກັບວິທີການສຶກສາຊອກຂໍ້ມູນຂ່າວສານທີ່ເຊື່ອຖືໄດ້ສຳລັບການວິໄຈຄົ້ນຄວ້າທາງດ້ານກົດໝາຍເນາະ. ກໍຫວັງວ່າສຽງທີ່ຄືຊິແຈ້ງສົມຄວນເນາະ ໃນການບັນຍາຍຂອງຂ້າພະເຈົ້າ. ແຕ່ວ່າກ່ອນອື່ນ ກ່ອນທີ່ຂ້າພະເຈົ້າຈະນຳສະເໜີບົດຂ້າພະເຈົ້າ, ຂ້າພະເຈົ້າກໍມີບາງຫຼັກການທີ່ພວກເຮົາຈະຕ້ອງໄດ້ຄຳນຶງກ່ຽວກັບການວິໄຈຄົ້ນຄວ້າທາງດ້ານກົດໝາຍ. With some simple rules. So, for example, you can always start with a simple search online. You should avoid Wikipedia because some entries are reliable and others are not. But you can always use Wikipedia as some first source to get information and ideas about some research that you would like to do. ບາງຫຼັກການທີ່ພວກເຮົາຈະຕ້ອງໄດ້ຄຳນຶງເນາະ ໃນເວລາດຳເນີນການວິໄຈຄົ້ນຄວ້າທາງກົດໝາຍ, ອັນທີໜຶ່ງກໍຕ້ອງແມ່ນເລີ່ມຈາກການສຶກສາຄົ້ນຄວ້າແບບງ່າຍໆສາກ່ອນ, ແລ້ວກໍທີ່ສຳຄັນກໍຕ້ອງຫຼີກລ່ຽງການອ້າງອີງໃສ່ວິກິພີເດຍ, ເນື່ອງຈາກວິກິພີເດຍກໍເປັນຖານຂໍ້ມູນຂ່າວສານທີ່ບາງຄັ້ງບາງຄາວບໍ່ສາມາດເຊື່ອຖືໄດ້ 100%. ແຕ່ພວກເຮົາກໍສາມາດເຂົ້າໄປຊອກຫາຂໍ້ມູນຢູ່ໃນວິກິພີເດຍ ເພື່ອຢາກຮູ້ວ່າມີບັນຫານັ້ນກ່ຽວກັບຫຍັງ, ແຕ່ບໍ່ໃຫ້ອ້າງອີງໃສ່ວິກິພີເດຍເປັນແຫຼ່ງຂໍ້ມູນຂ່າວສານ. You can always use online scholarly databases and also newspapers and magazines, which are rich in information. But there you should always make sure that it's trustworthy and reliable newspapers. And if they are biased, you should always indicate that in your research. And of course, you should never forget the library. ນອກຈາກນັ້ນ ພວກເຮົາກໍສາມາດນຳໃຊ້ຖານຂໍ້ມູນທາງດ້ານກ່ຽວກັບນັກຄົ້ນຄວ້າທີ່ໄດ້ຢູ່ໃນອອນລາຍ ຢູ່ໃນອິນເຕີເນັດ ແລະ ນອກຈາກນັ້ນກໍສາມາດອ່ານວາລະສານໜັງສືພິມ ເຊິ່ງວ່າເປັນວາລະສານໜັງສືພິມທີ່ສາມາດເຊື່ອຖືໄດ້ ແຕ່ວ່າທີ່ເປັນແຫຼ່ງຂໍ້ມູນຂ່າວສານທີ່ເຊື່ອຖືໄດ້. ແລະກໍນອກຈາກທີ່ສຳຄັນແລ້ວ ພວກເຮົາກໍຕ້ອງຊອກຫາຂໍ້ມູນຂ່າວສານຢູ່ຕາມຫໍສະໝຸດ ຈະເປັນທີ່ສຳຄັນ. There are different sources. We divide them in primary and secondary sources. And primary sources for legal research are, for example, case law. So decisions from courts. Then there is legislation, meaning law that has been enacted, regulations, so for example, rules made by an authority, constitutions, which are aggregates of fundamental principles, and treaties, which is a formally ratified agreement between states. ບັດນີ້ເວົ້າກ່ຽວກັບແຫຼ່ງຂໍ້ມູນຂ່າວສານ ພວກເຮົາກໍແບ່ງອອກເປັນສອງປະເພດເນາະ. ໃນຂົງເຂດການເມືອງ ໃນຂົງເຂດກົດໝາຍນີ້ ພວກເຮົາແບ່ງຂໍ້ມູນເປັນປະເພດ ເອີ້ນວ່າປະເພດມືໜຶ່ງ, ຂໍ້ມູນປະເພດໜຶ່ງ, ເຊິ່ງໃນນີ້ກໍມີຄຳຕັດສິນຂອງສານ ຫຼືວ່າເປັນນິຕິກຳ ໝາຍຄວາມວ່າເປັນກົດໝາຍທີ່ຜ່ານການຮັບຮອງຈາກສະພາແຫ່ງຊາດ, ບັນດາລະບຽບການ ເຊິ່ງເວົ້າກ່ຽວກັບບັນດາລະບຽບການທີ່ອົງການຈັດຕັ້ງໃດໜຶ່ງມີການກຳນົດ ແລະກໍມີລັດຖະທຳມະນູນ ເຊິ່ງວ່າໄດ້ກຳນົດບັນດາຫຼັກການພື້ນຖານ ແລະນອກຈາກນັ້ນກໍມີບັນດາສົນທິສັນຍາ ແລະຂໍ້ຕົກລົງທີ່ທາງ ສປປ ລາວ ໄດ້ໃຫ້ສັດຕະຍາບັນ. Secondary sources are, for example, legal encyclopedias, legal sources online, law journals, and blog posts. ບັດນີ້ເວົ້າກ່ຽວກັບຂໍ້ມູນມືສອງເນາະ, ກໍພວກເຮົາກໍມີນະ ກໍມີບັນດາສັບພະນຸກົມທາງດ້ານກົດໝາຍ ຫຼືວ່າແຫຼ່ງຂໍ້ມູນທາງດ້ານກົດໝາຍອອນລາຍ ຫຼືວ່າອິນເຕີເນັດ ຫຼືວ່າວາລະສານກົດໝາຍ ຫຼືວ່າບັນດາຂໍ້ຄວາມທີ່ຂຽນຢູ່ໃນບລັອກຢູ່ທາງອິນເຕີເນັດ. Secondary sources are specifically useful in order to learn the basics of a particular area of law, to understand key terms of art in a specific area, to identify essential cases and statutes as well. ບັດນີ້ ຂໍ້ມູນປະເພດມືສອງ ຫຼືວ່າອັດສະລິຍະພູມນີ້ມີປະໂຫຍດຄືແນວໃດເນາະ ສຳລັບການວິໄຈຄົ້ນຄວ້າທາງດ້ານກົດໝາຍ? ກໍທີໜຶ່ງ ກໍຊ່ວຍພວກເຮົາໃນການຮຽນຮູ້ພື້ນຖານກ່ຽວກັບຂົງເຂດທາງດ້ານກົດໝາຍໄດ້ໜຶ່ງ. ທີສອງ ກໍຊ່ວຍພວກເຮົາໃຫ້ມີຄວາມເຂົ້າໃຈເພີ່ມເຕີມກ່ຽວກັບຄຳສັບຕ່າງໆທີ່ມີການນຳໃຊ້ຢູ່ໃນຂົງເຂດນັ້ນ ແລະ ທີສາມ ກໍເພື່ອຊອກຫາບັນດາຄະດີຕ່າງໆ ຫຼືວ່າສະຖານະພາບຂອງຄະດີຕ່າງໆທີ່ເກີດຂຶ້ນຢູ່ໃນຂົງເຂດນັ້ນ. Now we get to how to evaluate web resources. So you can always start with the websites you know and that you know that are reliable and trustworthy. You should always first check the date and who are the authors and the publishers. ບັດນີ້ພວກເຮົາຈະມາເບິ່ງນຳກັນວິທີການປະເມີນເນາະ ແຫຼ່ງຂໍ້ມູນຂ່າວສານທີ່ມາຈາກອອນລາຍ ຫຼືວ່າທາງອິນເຕີເນັດ ພວກເຮົາຈະມີວິທີການປະເມີນຄືແນວໃດ? ອັນທີໜຶ່ງ ກໍພວກເຮົາຈະຕ້ອງເລີ່ມຕົ້ນຈາກເວັບໄຊທີ່ພວກເຮົາຮູ້ຈັກດີ. ທີສອງ ກໍຕ້ອງແມ່ນມີການກວດສອບວ່າບົດຄວາມຕ່າງໆ ຫຼືວ່າຂໍ້ມູນຕ່າງໆ ມີການລົງໃນວັນທີເທົ່າໃດ. ອັນທີສາມ ກໍຕ້ອງມີການກວດສອບວ່າໃຜເປັນເຈົ້າຂອງ ແລະ ກໍມີການຈັດພິມຂໍ້ມູນຂ່າວສານຢູ່ໃນເວັບໄຊໃນວັນເວລາໃດ. Do they have authority? So ask yourself whether that author has an expertise in the specific field that you're looking at. Is he an expert? Has he published before in that topic? Is he known by others to be an expert in this topic? Then, what is the publisher's authority to publish this information? Is there maybe a certain idea behind publishing this information, a certain guideline that they are following? Is the website on which you found the information part of a larger governmental, educational, or scholarly website? Those are all questions that you can ask yourself. ແຕ່ວ່າໃນການກວດສອບຂໍ້ມູນທີ່ພວກເຮົາຊອກຢູ່ໃນເວັບໄຊ ພວກເຮົາຕ້ອງມີການຊອກຫາວ່າເຈົ້າຂອງຜົນງານນັ້ນກໍຖືມີຄວາມຮູ້ທາງດ້ານວິຊາການໃນຂົງເຂດທີ່ພວກເຮົາສົນໃຈຫຼືບໍ່. ບັດນີ້ສິດອຳນາດຂອງຜູ້ຈັດພິມຂໍ້ມູນຂ່າວສານນີ້ກໍແມ່ນມີສິດອຳນາດໃນການຈັດພິມຂໍ້ມູນຂ່າວສານຄືແນວໃດ ແລະ ການໃນການຈັດພິມຂໍ້ມູນຂ່າວສານຢູ່ໃນເວັບໄຊນັ້ນ ແມ່ນມີອັນໃດທີ່ວ່າຢູ່ເບື້ອງຫຼັງບໍ່ ຫຼືວ່າເປັນອົງການຈັດຕັ້ງຂອງລັດຖະບານບໍ່ ຫຼືເປັນອົງການຈັດຕັ້ງທາງການສຶກສາ ຫຼືວ່າການຄົ້ນຄວ້າອື່ນໆ. ອັນນີ້ນະຈະເປັນບັນດາຄຳຖາມທີ່ພວກເຮົາຕ້ອງໄດ້ຖາມຕົວເອງ ກ່ອນທີ່ພວກເຮົາຈະມີການຊອກຫາຂໍ້ມູນຢູ່ທາງເວັບໄຊ. And then, of course, you should always look at the question whether the author or publisher have a bias that could affect the reliability of the information. And then you should always take that into account. So, is that point of view clearly stated? Because if it is not, then you should at least clearly state it if you know about it. ບັດນີ້ປະການໜຶ່ງທີ່ພວກເຮົາຕ້ອງໄດ້ຄຳນຶງເນາະ ໃນເວລາພວກເຮົາມີການອ້າງອີງໃສ່ຂໍ້ມູນຂ່າວສານ ກໍຕ້ອງເບິ່ງວ່າເຈົ້າຂອງຜົນງານນັ້ນ ຫຼືວ່າຜູ້ຈັດພິມຂໍ້ມູນນັ້ນ ມີສາມາດເຊື່ອຖືໄດ້ຫຼາຍສ່ຳໃດເນາະ ເຊິ່ງວ່າມັນຈະອາດຈະສົ່ງຜົນກະທົບຕໍ່ຄວາມເຊື່ອຖືໄດ້ຂອງຂໍ້ມູນຂ່າວສານ ແລະ ນອກຈາກວ່າໃນການສະແດງທັດສະນະຂອງເຈົ້າຂອງຜົນງານນັ້ນ ມີການສະແດງທັດສະນະທີ່ຈະແຈ້ງຫຼືບໍ່. Like, for example, if the author is funded by a specific institution or organization, or it is a newspaper where you already know the political side of the publisher or the author, then you can state in your research, "Okay, this author that I'm citing has these kind of views, but I take that into account, and that's okay." ໃນກໍລະນີທີ່ວ່າບໍ່ມີການສະແດງທັດສະນະທີ່ຈະແຈ້ງ ພວກເຮົາກໍຕ້ອງມີການລະບຸເນາະວ່າຂໍ້ມູນຂອງເຈົ້າຂອງຜົນງານກໍມັນບໍ່ມີການສະແດງທັດສະນະທີ່ຈະແຈ້ງ ຫຼືວ່າໃນກໍລະນີທີ່ວ່າຜູ້ເຈົ້າຂອງຜົນງານ ຫຼືວ່າຜູ້ຈັດພິມຂໍ້ມູນຂ່າວສານນັ້ນ ແມ່ນເຮັດວຽກໃຫ້ອົງການຈັດຕັ້ງໃດໜຶ່ງ ກໍຕ້ອງໄດ້ຂຽນເນາະວ່າການສະແດງທັດສະນະຂອງເຈົ້າຂອງຜົນງານນັ້ນແມ່ນມີການສະແດງທັດສະນະບົນຈິດໃຈຂອງອາດຈະແມ່ນໜ່ວຍງານໃດໜຶ່ງ ພັກການເມືອງໃດໜຶ່ງ ແລ້ວກະເຈົ້າຂອງຜົນງານນັ້ນກໍໄດ້ຮັບເງິນສະໜັບສະໜູນຈາກອົງການຈັດຕັ້ງທາງດ້ານການເມືອງ ຫຼືວ່າພັກໃດໜຶ່ງຫຼືບໍ່ ກໍຕ້ອງໄດ້ຊີ້ແຈງເຊັ່ນດຽວກັນ. So again, you should ask yourself, is the author funded by a political organization or party? So that would then, of course, be possible to lead to a bias. And of course, you should always pay attention because even researchers can make mistakes. So you should always double check the citations and the footnotes and the resources, the sources that are used by the authors. ແລ້ວອີກປະການໜຶ່ງ ໃນການອ້າງອີງໃສ່ຂໍ້ມູນຂ່າວສານນີ້ ພວກເຮົາກໍຕ້ອງມີການອ້າງອີງໃສ່ຂໍ້ມູນຂ່າວສານຢ່າງລະມັດລະວັງ ເພາະແນ່ນອນແລ້ວ ນັກຄົ້ນຄວ້າເອງກໍສາມາດມີການສະໜອງຂໍ້ມູນທີ່ຜິດພາດ. ດັ່ງນັ້ນ ຖືວ່າທຸກຄັ້ງພວກເຮົາກໍຕ້ອງມີການກວດສອບຂໍ້ມູນ ມີການກວດສອບຂໍ້ມູນຈາກທີ່ເປັນກ່ຽວກັບເຈົ້າຂອງຜົນງານ ຫຼືວ່າຟຸດໂນດ ຫຼືວ່າຂໍ້ຄວາມຢູ່ໜ້າເຈ້ຍນະ ວ່າທຸກສິ່ງທຸກຢ່າງນີ້ມັນຖືກຕ້ອງຫຼືບໍ່. Then look at the accuracy. Is the information correct, accurate? Is the information complete, or would you have to take into account a lot of other sources, additional articles, newspapers, other authors with different kinds of views? Does the source provide citations so you can verify the information? That is very, very important. ບາດນີ້ເວົ້າກ່ຽວກັບຄວາມຊັດເຈນຂອງຂໍ້ມູນຂ່າວສານເນາະ ເພາະວ່າກໍທຸກຄັ້ງທີ່ພວກເຮົາມີການອ້າງອີງໃສ່ຂໍ້ມູນຂ່າວສານ ພວກເຮົາກໍຕ້ອງຕັ້ງຄຳຖາມສະເໝີເນາະ ວ່າຂໍ້ມູນທີ່ພວກເຮົາໄດ້ມານີ້ມັນຊັດເຈນຫຼືບໍ່ ມັນມີຄົບຖ້ວນຫຼືບໍ່. ຖ້າວ່າບໍ່ຄົບຖ້ວນແລ້ວ ພວກເຮົາຈຳເປັນບໍ່ທີ່ຕ້ອງຊອກຫາຂໍ້ມູນຂ່າວສານຢູ່ແຫຼ່ງອື່ນ ຫຼືວ່າໃນເວລາທີ່ມີການອ້າງອີງໃສ່ແຫຼ່ງຂໍ້ມູນຂ່າວສານນັ້ນ ໄດ້ມີການນຳໃຊ້ຄຳເວົ້າຂອງບຸກຄົນບໍ່ ແລະ ພວກເຮົາຈະສາມາດກວດສອບຄຳເວົ້າຂອງຜູ້ນັ້ນໄດ້ຢູ່ໃສ. And then look at the timeliness. When was the information written and when was it last updated? Was it updated, or is it 20 years ago that this article was written? And maybe then you should, depending on your topic, of course, look at more timely articles that have been written more recently. ບາດນີ້ເວົ້າກ່ຽວກັບການລະເວລາເນາະ ພວກເຮົາກໍຕ້ອງກວດສອບ ຕ້ອງມີການກວດສອບເບິ່ງວ່າບົດຄວາມທີ່ພວກເຮົາກຳລັງສຶກສາຄົ້ນຄວ້ານີ້ ມັນຂຽນໃນເວລາໃດ ມີການອັບເດດບໍ່ ຫຼືວ່າມີການປັບປຸງໃຫ້ສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນບໍ່. ຖ້າວ່າເປັນບົດຄວາມທີ່ຖືກຂຽນໃນ 20 ປີທີ່ຜ່ານມາ, ດັ່ງນັ້ນອາດຈະຈຳເປັນຈະຕ້ອງມີການຊອກຫາຂໍ້ມູນທີ່ໃໝ່ກວ່າເກົ່າ, ທີ່ລ່າສຸດກວ່າເກົ່າເນາະ. And then look at the coverage. Does the source include all the information that you need? What time period is included? And does the source only include information since a certain date? As I said, it depends on the topic that you're researching. I mean, if it's a historical topic, it might not be as bad to take sources from 20 years ago. But if it's a very timely topic, then you should always take into account the most recent case law, the most recent articles that have been written, the most recent opinions, political statements that have been made. ບາດນີ້ເວົ້າກ່ຽວກັບຫົວຂໍ້ດັ່ງກ່າວນີ້ ມັນຄວບຄຸມເອົາບັນຫາໃດແດ່ເນາະ, ພວກເຮົາກໍຈະມີຄຳຖາມທີ່ພວກເຮົາຕ້ອງໄດ້ຖາມວ່າ ແຫຼ່ງຂໍ້ມູນທີ່ພວກເຮົາໄດ້ມີການອ້າງອີງນັ້ນ ຈະກວມເອົາບັນຫາໃດແດ່ເນາະ, ແລ້ວກໍໄດ້ມີການກວມໄລຍະເວລາໃດແດ່ເນາະ. ຖ້າວ່າມັນກໍຂຶ້ນອີກເທື່ອໜຶ່ງ ກໍຂຶ້ນກັບຫົວຂໍ້ທີ່ພວກເຮົາເລືອກໃນການສຶກສາຄົ້ນຄວ້າ. ຖ້າວ່າເປັນຫົວຂໍ້ໜຶ່ງທີ່ເວົ້າກ່ຽວກັບເຫດການທີ່ເກີດຂຶ້ນໃນ 20 ປີທີ່ຜ່ານມາ, ພວກເຮົາກໍສາມາດອ້າງອີງໃສ່ຂໍ້ມູນຂ່າວສານທີ່ເຄີຍຂຽນໃນ 20 ປີທີ່ຜ່ານມາ. ແຕ່ວ່າຖ້າວ່າເປັນເຫດການທີ່ເກີດຂຶ້ນໃໝ່ລ່າສຸດ, ແນ່ນອນແລ້ວພວກເຮົາກໍຕ້ອງຊອກຫາຂໍ້ມູນຂ່າວສານທີ່ເປັນຂໍ້ມູນລ່າສຸດ. ແລ້ວກໍນອກຈາກນັ້ນກໍໂດຍການອ້າງອີງໃສ່ບົດຄວາມຕ່າງໆ ຫຼືວ່າການຕັດສິນຂອງສານໃໝ່ໆເນາະ ຫຼືວ່າລ່າສຸດເປັນບ່ອນອ້າງອີງ. Then we get to newspapers. So you should ask yourself, do you know the newspaper? Is there a political agenda that the newspaper has? Might the authors be biased? And are the sources reliable? ບາດນີ້ເວົ້າກ່ຽວກັບການອ້າງອີງໃສ່ແຫຼ່ງຂໍ້ມູນຂ່າວສານໃນຮູບແບບຂອງໜັງສືພິມເນາະ, ໃນເວລາພວກເຮົາອ້າງອີງໃສ່ໜັງສືພິມ ພວກເຮົາຈະຕ້ອງໄດ້ຖາມຕົວເອງວ່າ ໜັງສືພິມດັ່ງກ່າວນີ້ພວກເຮົາຮູ້ຈັກກັນດີບໍ່ເນາະ ຫຼືວ່າເປັນວາລະສານຂອງພັກການເມືອງໃດໜຶ່ງບໍ່, ອາດຈະມີແນວຄວາມຄິດ ຫຼື ລັກສະນະທີ່ມີລັກສະນະລຳອຽງເນາະ ຫຼືວ່າເຈົ້າຂອງຜົນງານທີ່ມາຈາກໜັງສືພິມ ມັນຈະມີທັດສະນະທີ່ລຳອຽງບໍ່ ຫຼືວ່າແຫຼ່ງຂໍ້ມູນຂ່າວສານທີ່ໄດ້ມາຈາກໜັງສືພິມສາມາດເຊື່ອຖືໄດ້ຫຼືບໍ່? ນັ້ນຖືວ່າເປັນຄຳຖາມຕ່າງໆທີ່ພວກເຮົາຕ້ອງໄດ້ຖາມໃນເວລາພວກເຮົາອ້າງອີງໃສ່ໜັງສືພິມ. And then, of course, if there's another bias, it doesn't have to be a political bias, but maybe economical one. So how is the newspaper financed? Did the authors or the newspaper, the publisher, always indicate where the finances come from? ນອກຈາກນັ້ນແລ້ວ ແຕ່ວ່າມັນບໍ່ແມ່ນແຕ່ເລື່ອງທັດສະນະທາງການເມືອງ ເພາະວ່າພວກເຮົາຕ້ອງໄດ້ຕັ້ງຄຳຖາມສະເໝີວ່າ ແມ່ນໃຜສະໜັບສະໜູນທາງດ້ານການເງິນໃຫ້ແກ່ໜັງສືພິມສະບັບນັ້ນເນາະ. ໂດຍສະເພາະເຈົ້າຂອງຜົນງານອາດຈະສະແດງທັດສະນະຕາມຈິດໃຈຂອງຜູ້ທີ່ໃຫ້ທຶນ ຫຼືວ່າຜູ້ທີ່ສະໜັບສະໜູນທາງການເງິນ. And if you know that there's a certain opinion, you should take that into account and always indicate. So then you already increase the trust of your own reader in what you are saying. ແລະກໍທຸກຄັ້ງທີ່ພວກເຮົາເຫັນວ່າມີການສະແດງທັດສະນະຢູ່ໃນໜັງສືພິມ, ພວກເຮົາກໍຕ້ອງໄດ້ພິຈາລະນາທັດສະນະດັ່ງກ່າວໃນໜັງສືພິມເນາະ ເພື່ອຈະຊ່ວຍເຮັດໃຫ້ບົດຄວາມຂອງເຮົາມີລັກສະນະທີ່ເຊື່ອຖືໄດ້ຫຼາຍກວ່າເກົ່າ. Reliable newspapers that are written in English language are, for example, New York Times. Again, you should always take into account what kind of political kind of way or view they are taking. ບັດນີ້ຂໍຍົກຕົວຢ່າງບາງໜັງສືພິມທີ່ສາມາດເຊື່ອຖືໄດ້ເນາະ, ເຊິ່ງວ່າທີ່ວ່າຂຽນເປັນພາສາອັງກິດ, ເຊິ່ງນັ້ນກໍມີທັງ The Guardian ແລະກໍ New York Times ເຊິ່ງວ່າໜັງສືພິມທັງສອງສະບັບກໍເປັນໜັງສືພິມສາມາດເຊື່ອຖືໄດ້ເນາະ, ແຕ່ວ່າສະແດງທັດສະນະຂອງພັກການເມືອງໃດໜຶ່ງທີ່ວ່າເປັນຜູ້ສະໜັບສະໜູນໜັງສືພິມສອງສະບັບນີ້. What to avoid with online sources generally? Some tips. For example, you should never use sources that are not double checked. It's always good to have, for example, peer-reviewed articles, academic articles. ບັດນີ້ສິ່ງທີ່ພວກເຮົາຕ້ອງຫຼີກລ່ຽງໃນການອ້າງອີງໃສ່ຂໍ້ມູນຂ່າວສານທີ່ມາຈາກອິນເຕີເນັດ ຫຼືວ່າອອນລາຍເນາະ, ອັນທຳອິດກໍຕ້ອງແມ່ນຫຼີກລ່ຽງບັນດາແຫຼ່ງຂໍ້ມູນຂ່າວສານທີ່ບໍ່ມີການກວດສອບຄືນເນາະ. ໝາຍຄວາມວ່າທຸກຄັ້ງທີ່ພວກເຮົາມີການອ້າງອີງໃສ່ແຫຼ່ງຂໍ້ມູນຂ່າວສານທາງອອນລາຍ ກໍຕ້ອງພະຍາຍາມເລືອກເອົາຂໍ້ມູນຂ່າວສານທີ່ມີການກວດສອບຈາກພາກສ່ວນອື່ນທີ່ເປັນວິຊາອາຊີບດຽວກັນ. Then you should avoid posts from social media networks unless you know for a fact that they are reliable sources. So, for example, if a reliable newspaper has an online presentation on Facebook, they might link to their articles. So, if it's already a reliable source as a newspaper, then it's not a problem to access them from Facebook or other social media resources. ອັນທີສອງກໍຕ້ອງພະຍາຍາມຫຼີກລ່ຽງບັນດາຂໍ້ຄວາມທີ່ມີການລົງຢູ່ໃນບັນດາສື່ອອນລາຍ ຫຼືວ່າໂຊຊຽວມີເດຍເນາະ, ເພາະນອກຈາກວ່າຂໍ້ມູນຂ່າວສານເຫຼົ່ານັ້ນຊິເປັນຂໍ້ມູນຂ່າວສານທີ່ສາມາດເຊື່ອຖືໄດ້, ຖືວ່າບາງຄັ້ງບາງຄາວ ໜັງສືພິມບາງສະບັບອາດຈະມີໜ້າເຟສບຸກຂອງຕົວເອງ ຫຼືວ່າມີໂຊຊຽວມີເດຍຂອງຕົວເອງ, ດັ່ງນັ້ນຈຶ່ງວ່າພວກເຮົາຈະສາມາດອ້າງອີງໃສ່ຂໍ້ມູນຂ່າວສານເຫຼົ່ານັ້ນ ຖ້າວ່າຂໍ້ມູນຂ່າວສານນັ້ນເປັນຂໍ້ມູນທີ່ເຊື່ອຖືໄດ້. Then you should try to avoid research articles without citations, because those are important in order to check whether the information is correct and accurate. ອັນທີສາມ ກໍຕ້ອງພະຍາຍາມຫຼີກລ່ຽງບັນດາບົດຄວາມກ່ຽວກັບການວິໄຈຄົ້ນຄວ້າທີ່ບໍ່ມີການອ້າງອີງໃສ່ຄຳເວົ້າຂອງບຸກຄົນເນາະ, ເພາະວ່າພວກເຮົາຈະບໍ່ສາມາດກວດສອບໄດ້ວ່າຂໍ້ມູນຢູ່ໃນບົດຄວາມເຫຼົ່ານັ້ນສາມາດເຊື່ອຖືໄດ້ຫຼາຍສ່ຳໃດ. You should avoid out-of-date materials, but of course, what I said before is valid still. ນອກຈາກນັ້ນກໍພະຍາຍາມຫຼີກລ່ຽງບັນດາເອກະສານທີ່ແບບທີ່ບໍ່ ເປັນຂໍ້ມູນເກົ່າໆ ຫຼືເປັນຂໍ້ມູນເກົ່າໆເນາະ, ເຊິ່ງວ່າຄືຂ້າພະເຈົ້າໄດ້ເວົ້າໃນເບື້ອງຕົ້ນ ອາດຈະແມ່ນຫຼີກລ່ຽງ ພະຍາຍາມຫຼີກລ່ຽງບັນດາບົດຄວາມທີ່ມີການຕີພິມເມື່ອຫຼາຍປີກ່ອນ 10 ປີກ່ອນ ຫຼື 20 ປີກ່ອນ. Websites ending in com, .org or .net might also not be as reliable as other websites that I will get to after this slide. ແລະນອກຈາກນັ້ນກໍພະຍາຍາມຫຼີກລ່ຽງບັນດາເວັບໄຊທີ່ລົງທ້າຍດ້ວຍ .com ຫຼືວ່າ .org ຫຼືວ່າ .net ເນາະ, ເຊິ່ງວ່າບັນດາເວັບໄຊທີ່ລົງທ້າຍດ້ວຍ com ຫຼືວ່າ org ຫຼື net ຖືວ່າເປັນເວັບໄຊທີ່ສະໜອງຂໍ້ມູນທີ່ບໍ່ສາມາດເຊື່ອຖືໄດ້ 100%, ເຊິ່ງວ່າຂ້າພະເຈົ້າຈະນຳສະເໜີບັນດາເວັບໄຊທີ່ສາມາດຖືວ່າເປັນເວັບໄຊທີ່ມີຂໍ້ມູນທີ່ໜ້າເຊື່ອຖືໄດ້. And Wikipedia can never be considered as a reliable source of information since it can be edited by anyone. As I said, it's always a good start into research and if you want to get some general information, but you should never cite it as a reliable source. ແລະຄືຂ້າພະເຈົ້າໄດ້ເບື້ອງຕົ້ນ ພວກກໍຕ້ອງພະຍາຍາມຫຼີກລ່ຽງໃນການອ້າງອີງໃສ່ວິກິພີເດຍເນາະ, ເພາະວ່າວິກິພີເດຍກໍຖືວ່າເປັນເວັບໄຊທີ່ບໍ່ສາມາດ ທີ່ມີຂໍ້ມູນທີ່ບໍ່ສາມາດເຊື່ອຖືໄດ້ 100%. ແຕ່ພວກເຮົາຈະສາມາດນຳໃຊ້ວິກິພີເດຍໃນເວລາທີ່ພວກເຮົາຢາກສຶກສາຄົ້ນຄວ້າກ່ຽວກັບບັນຫາໃດໜຶ່ງ, ຊອກຫາຄົ້ນຄວ້າໃດໜຶ່ງ, ແຕ່ບໍ່ສາມາດອ້າງອີງໃສ່ວິກິພີເດຍ ເພາະວ່າວິກິພີເດຍເປັນແຫຼ່ງຂໍ້ມູນຂ່າວສານທີ່ບໍ່ສາມາດເຊື່ອຖືໄດ້ 100%. Yes. So in order to understand the basics of a topic, Wikipedia is a great source. Otherwise, you cannot put it as a footnote. ເຖິງວ່າແນວໃດກໍຕາມນະ ໃນການນຳໃຊ້ວິກິພີເດຍ ພວກເຮົາກໍສາມາດນຳໃຊ້ໄດ້ເນາະ ຖ້າວ່າພວກເຮົາຢາກຮູ້ກ່ຽວກັບພື້ນຖານຂອງບັນຫາຂອງຫົວຂໍ້ທີ່ພວກເຮົາສົນໃຈຢາກຈະຄົ້ນຄວ້າ ກໍສາມາດນຳໃຊ້ຂໍ້ມູນຢູ່ວິກິພີເດຍໄດ້. ແຕ່ວ່າໃນເວລາມີການຊອກຫາອ້າງອີງໃສ່ຂໍ້ມູນໃສ່ວິກິພີເດຍ ກໍຕ້ອງໄດ້ຂຽນຢູ່ໃນຟຸດໂນດ ຫຼືວ່າຢູ່ໃນໂນດທີ່ວ່າຢູ່ທາງລຸ່ມຂອງໜ້າເຈ້ຍ ວ່າພວກເຮົາມີການນຳໄດ້ຂໍ້ມູນຂ່າວສານຕົວນີ້ຈາກເວັບໄຊວິກິພີເດຍ. Now I have some tips for online scholarly resources. You should be able to normally trust domains ending on .eu, .edu, .gov or .ac. ບັດນີ້ຢາກຂໍນຳສະເໜີບາງແຫຼ່ງຂໍ້ມູນທາງດ້ານວິຊາການອອນລາຍທີ່ຖືວ່າເປັນແຫຼ່ງຂໍ້ມູນຂ່າວສານທີ່ເຊື່ອຖືໄດ້ເນາະ. ເຊິ່ງວ່າໃນນີ້ກໍແມ່ນບັນດາເວັບໄຊທີ່ມີການຊອກນຳຂໍ້ມູນຂ່າວສານທີ່ລົງທ້າຍດ້ວຍ .eu, .edu ຫຼືວ່າ .gov ເຊິ່ງວ່າລ້ວນແລ້ວແຕ່ເປັນບັນດາເວັບໄຊທີ່ມີການຊອກນຳຂໍ້ມູນຂ່າວສານທີ່ເຊື່ອຖືໄດ້. Because these websites are registered by governmental or educational institutions. However, of course, governmental institutions can also be biased. So you always should look at the country and government in general before using these websites. ເຊິ່ງວ່າເຫດຜົນທີ່ເປັນຫຍັງທີ່ສາມາດເລືອກເອົາບັນດາເວັບໄຊເຫຼົ່າກ່າວເຫຼົ່ານີ້ ເນື່ອງຈາກວ່າບັນດາເວັບໄຊເຫຼົ່ານີ້ລ້ວນແຕ່ມີການລົງທະບຽນຈາກລັດຖະບານ ຫຼືບັນດາສະຖາບັນການສຶກສາ. ແຕ່ວ່າແນວໃດກໍຕາມນະ ພວກເຮົາກໍຮູ້ດີວ່າບາງລັດຖະບານ ຫຼືບາງສະຖາບັນການສຶກສາກໍບໍ່ສາມາດເຊື່ອຖືໄດ້. ດັ່ງນັ້ນ ທຸກຄັ້ງທີ່ພວກເຮົາຈະມີການອ້າງອີງໃສ່ເວັບໄຊຂອງລັດຖະບານນີ້ ກໍຕ້ອງມີການກວດສອບເບິ່ງກ່ອນວ່າລັດຖະບານນັ້ນແມ່ນລັດຖະບານໃດ ແລະກະສະຖາບັນການສຶກສາໃດ. Be careful with domains ending with org because they are sometimes not publicly funded, and then they might also have a certain bias. ແລະກະໃນການນຳໃຊ້ບັນດາເວັບໄຊທີ່ລົງທ້າຍດ້ວຍ org ພວກເຮົາກໍຄວນມີຄວາມລະມັດລະວັງໃນການນຳໃຊ້ເວັບໄຊເຫຼົ່ານີ້ ເນື່ອງຈາກວ່າບໍ່ແມ່ນວ່າເວັບໄຊທຸກອັນຈະໄດ້ຮັບເງິນສະໜັບສະໜູນຈາກລັດຖະບານ, ບາງພາກສ່ວນກໍໄດ້ຮັບການສະໜັບສະໜູນຈາກພາກເອກະຊົນ ຫຼືວ່າບໍລິສັດໃດໜຶ່ງ. ດັ່ງນັ້ນຈຶ່ງວ່າອາດຈະມີ ດັ່ງນັ້ນຈຶ່ງວ່າທັດສະນະຂອງເວັບໄຊເຫຼົ່ານີ້ອາດຈະມີລັກສະນະລຳອຽງແດ່. Material should be published within the last 10 years, depending on your research, of course. ນອກຈາກນັ້ນ ພວກເຮົາກໍຕ້ອງໄດ້ຫຼີກລ່ຽງບັນດາເອກະສານທີ່ໄດ້ມີການຕີພິມໃນເມື່ອ 10 ປີກ່ອນ. ອີກເທື່ອໜຶ່ງກໍຂຶ້ນກັບວ່າຫົວຂໍ້ທີ່ພວກເຮົາມີການເລືອກໃນການວິໄຈຄົ້ນຄວ້າວ່າມັນກ່ຽວກັບບັນຫາໃດ. And of course, you should always use additional resources. And you can also take materials from Google Scholar. ແລະ ນອກຈາກນັ້ນ ພວກເຮົາສາມາດຊອກຂໍ້ມູນຂ່າວສານ ມີການນຳໃຊ້ຂໍ້ມູນຂ່າວສານຈາກ Google Scholar ຫຼືວ່າບັນດາເວັບໄຊຂອງ Google ທີ່ມີການຕີພິມບັນດາບົດສຶກສາຄົ້ນຄວ້າຂອງຫົວໜ້າຄົ້ນຄວ້າໃນທົ່ວໂລກ. The best is, of course, academic databases where you have peer-reviewed academic articles or library resources, of course. But now we're speaking about online resources. ແຕ່ວ່າສິ່ງທີ່ດີທີ່ສຸດກໍຄືນຳໃຊ້ບັນດາຖານຂໍ້ມູນຂ່າວສານກ່ຽວກັບການວິໄຈຄົ້ນຄວ້າທາງດ້ານກົດໝາຍ ເນື່ອງຈາກວ່າທຸກບົດຄວາມ, ທຸກບົດສຶກສາຄົ້ນຄວ້າຢູ່ໃນຖານຂໍ້ມູນ ລ້ວນແລ້ວແຕ່ຜ່ານການກວດສອບຈາກບັນດາໜ່ວຍງານຕ່າງໆທີ່ຖືອາຊີບດຽວກັນເນາະ, ເຊິ່ງວ່າບໍ່ວ່າຈະເປັນກ່ຽວກັບວ່າການວິໄຈຄົ້ນຄວ້າທາງກົດໝາຍ, ດັ່ງນັ້ນຈຶ່ງວ່າຂໍແນະນຳໃຫ້ມີການນຳໃຊ້ຖານຂໍ້ມູນກ່ຽວກັບການວິໄຈຄົ້ນຄວ້າທາງດ້ານກົດໝາຍ ຖືວ່າເປັນແຫຼ່ງຂໍ້ມູນທີ່ດີທີ່ສຸດສຳລັບການສຶກສາຄົ້ນຄວ້າ ແລະ ວິໄຈທາງດ້ານກົດໝາຍ. So you can start with a simple search online on the internet. I started with a search on my own topic, which is EU data protection law, and then you find different websites. Here I have an official website of the European Commission, and as you can see, it ends at .eu, so it should be reliable. ຂໍຍົກຕົວຢ່າງເນາະ, ທຳອິດ ບາດກ່ອນທຳອິດ ພວກເຮົາກໍຕ້ອງຊອກຫາຂໍ້ມູນຢູ່ໃນແຫຼ່ງຂໍ້ມູນຂ່າວສານແບບງ່າຍໆເນາະ, ໝາຍຄວາມວ່າຢູ່ໃນການນຳໃຊ້ Google ເນາະ, ເຊິ່ງຫົວຂໍ້ທີ່ຂ້າພະເຈົ້າສົນໃຈຢາກສຶກສາຄົ້ນຄວ້າກໍແມ່ນກ່ຽວກັບກົດໝາຍວ່າດ້ວຍການປົກປ້ອງຂໍ້ມູນຂອງ EU. ດັ່ງ ດັ່ງນັ້ນຈະວ່າຫຼັງຈາກຕີຄຳສັບຢູ່ໃນ Google ແລ້ວເຫັນວ່າກໍມີຫຼາຍເວັບໄຊປາກົດຂຶ້ນຢູ່ໃນໜ້າຈໍ, ເຊິ່ງວ່າໃນນີ້ກໍເຫັນວ່າມີເວັບໄຊທາງການຂອງສະຫະພາບຢູໂຣບ ຫຼື EU ເຊິ່ງວ່າລົງທ້າຍດ້ວຍ EU ເຊິ່ງວ່າຈຶ່ງສະແດງໃຫ້ເຫັນວ່າເວັບໄຊທາງການນີ້ເປັນເວັບໄຊທີ່ສາມາດເຊື່ອຖືໄດ້. Then you can also use Google Scholar. So again, simple search. I started with EU law. And then you get all the sources that have in their title EU law. And of course, you can then edit more details. And here you can look at the books. I looked at EU law, text, cases, and materials. You can see where it was printed, who is the publisher, and who are the authors. ແລະ ນອກຈາກນັ້ນກໍພວກເຮົາກໍສາມາດນຳໃຊ້ Google Scholar ເນາະ ເຊິ່ງວ່າເປັນເວັບໄຊຂອງ Google ທີ່ວ່າມີການສັງລວມບັນດາບົດຄວາມຕ່າງໆ, ບົດວິໄຈຕ່າງໆທາງດ້ານກົດໝາຍທີ່ມີການຂຽນກ່ຽວກັບຫົວຂໍ້ທີ່ຂ້າພະເຈົ້າສົນໃຈເນາະ, ເຊິ່ງວ່າໃນນີ້ຂ້າພະເຈົ້າກໍຕີກົດໝາຍຂອງ EU ເນາະ, ເຊິ່ງວ່າຢູ່ໃນກໍປາກົດເຫັນວ່າມີບັນດາປຶ້ມ ຫຼືວ່າລະສັກຕ່າງໆທີ່ກ່ຽວຂ້ອງກັບຫົວຂໍ້ທີ່ຂ້າພະເຈົ້າສົນໃຈເນາະ. ເຊິ່ງວ່າພວກເຮົາ ຂ້າພະເຈົ້າຊອກຂໍ້ມູນເພີ່ມເຕີມ ເພື່ອເບິ່ງວ່າປຶ້ມດັ່ງກ່າວນີ້ແມ່ນໃຜຂຽນ, ຈັດພິມໃນປີໃດ, ແລ້ວກໍເຊິ່ງວ່າໃນການຊອກຂໍ້ມູນກ່ຽວກັບປຶ້ມຫົວຂໍ້ດັ່ງກ່າວນີ້ ກໍເຫັນວ່າສຳນັກງານໃດເປັນຜູ້ຈັດພິມ, ແລ້ວກໍໃຜເປັນເຈົ້າຂອງຜົນງານ, ແລ້ວກໍພິມໃນປີໃດ. Then, I'm sorry that I have this now in German, but you can always check the author and the time when it was written. Here I now Googled the author. You can see he even has an online presentation with his own website. ແລ້ວກໍໃນການຊອກຫາຂໍ້ມູນເພີ່ມເຕີມເນາະ ກ່ຽວກັບໃຜເປັນເຈົ້າ ກໍຕີເຂົ້າໄປເນາະ, ຫຼັງຈາກຄລິກເຂົ້າໄປແລ້ວ ໄປຊອກຫາວ່າໃຜເປັນເຈົ້າຂອງປຶ້ມຫົວໜຶ່ງເນາະ, ເຊິ່ງວ່າປຶ້ມດັ່ງກ່າວນັ້ນກໍຈະພິມເປັນພາສາເຢຍລະມັນ, ເຊິ່ງເຫັນວ່າເຈົ້າຂອງຜົນງານນີ້ກໍໄດ້ມີການຕີພິມບົດຄວາມຫຼາຍບົດທາງອອນລາຍ ແລ້ວກໍມີການຈັດພິມບົດຄວາມຕ່າງໆໃນປີໃດ. And he published a lot of books on data protection law. So I think this could be valid as trustworthy author in my topic. ເຊິ່ງວ່າເຫັນວ່າຜູ້ກ່ຽວກໍໄດ້ມີການພິມປຶ້ມຫຼາຍຫົວເນາະ ທີ່ເວົ້າກ່ຽວກັບກົດໝາຍວ່າດ້ວຍການປົກປ້ອງຂໍ້ມູນຂ່າວສານຂອງ EU ດັ່ງນັ້ນຈຶ່ງວ່າຂໍ້ມູນດັ່ງກ່າວນີ້ກໍຖືວ່າເປັນຂໍ້ມູນທີ່ສາມາດເຊື່ອຖືໄດ້. Can also put more details, like, for example, the time period where you would like your sources to start from. Here I started from 2019. I again Googled data protection law, EU data protection law, and found the first source with two authors that published in a law review. And here I can even access the PDF version of that article. So usually it's available on HeinOnline, but now I can even access it directly from Google Scholar. ເຊິ່ງວ່າໃນການຊອກຫາຂໍ້ມູນເພີ່ມເຕີມເນາະ ໂດຍສະເພາະກ່ຽວກັບໃນການຊອກຫາຂໍ້ມູນໃນຕາມກຳນົດໄລຍະເວລາເນາະ ເຊິ່ງວ່າຂ້າພະເຈົ້າກໍໄດ້ຕີເນາະ ວ່າຢາກຊອກຫາຂໍ້ມູນທີ່ມີການຕີພິມໄລຍະແຕ່ 2016 ຫາ 2020 ກໍເຫັນວ່າໃນ 2019 ກໍມີສອງທ່ານທີ່ມີການຕີພິມບົດຄວາມສອງບົດ ຫຼືວ່າປຶ້ມສອງຫົວ ກ່ຽວກັບການກົດໝາຍວ່າດ້ວຍການປົກປ້ອງຂໍ້ມູນຂອງ EU ເຊິ່ງວ່າໃນນີ້ກໍມີ ເຫັນວ່າກໍເປັນ ມີສອງທ່ານເນາະ ມີສອງທ່ານທີ່ໄດ້ຂຽນບົດຄວາມ ແລ້ວກໍສາມາດເຂົ້າເຖິງຜົນງານຂອງຜູ້ກ່ຽວທາງ PDF ເນາະ. Which I did. And again, I can see here the domain ending with AC. I can see the authors and their contact details, so the email address and the institute where they are working. ເຊິ່ງວ່າຕາມປົກກະຕິແລ້ວເນາະ ໃນການເຂົ້າເຖິງຂໍ້ມູນຂ່າວສານ ຫຼືວ່າບົດຄວາມຕ່າງໆ PDF ສ່ວນຫຼາຍຈະຕ້ອງໄດ້ມີການຈ່າຍເງິນ, ແຕ່ວ່າຂ້າພະເຈົ້າເທື່ອນີ້ກໍສາມາດເຂົ້າເຖິງບົດຄວາມ ເຊິ່ງເຫັນວ່າເວັບໄຊດັ່ງກ່າວກໍລົງທ້າຍດ້ວຍ AC ເນາະ ເຊິ່ງວ່າເປັນເວັບໄຊທີ່ວ່າສາມາດຖືໄດ້. ນອກຈາກນັ້ນກໍເຫັນວ່າໃຜເປັນເຈົ້າຂອງຜົນງານ, ໃຜເປັນຜູ້ຂຽນເນາະ ແລ້ວກໍເຮັດວຽກໃຫ້ໜ່ວຍງານໃດເນາະ. So now I can Google them again. I Googled the first author and I found her. She is a professor, is at the Oxford Internet Institute. She has her own website, Wikipedia website even. ຫຼັງຈາກທີ່ຊອກເຫັນເຈົ້າຂອງຜົນງານແລ້ວ, ຂ້າພະເຈົ້າກໍໄປຊອກຂໍ້ມູນເພີ່ມເຕີມກ່ຽວກັບປະຫວັດຄວາມເປັນມາຂອງເຈົ້າຂອງຜົນງານນັ້ນ, ກໍເຫັນວ່າ ນາງ Sandra Woshner ນີ້ກໍເປັນອາຈານສອນເນາະ ຢູ່ທີ່ສະຖາບັນອິນເຕີເນັດຂອງ Oxford. ແລະ ນອກຈາກນັ້ນກໍຊອກຫາຂໍ້ມູນທາງວິກິພີເດຍ ກໍຊອກເຫັນຂໍ້ມູນກ່ຽວກັບຜູ້ກ່ຽວເຊັ່ນດຽວກັນ. And there are a lot of books and videos about her, so I assume that she's trustworthy. ແລະ ນອກຈາກນັ້ນກໍເຫັນວ່າຜູ້ກ່ຽວກໍມີວິດີໂອ ກໍໄດ້ມີບົດຄວາມຫຼາຍບົດ, ປຶ້ມຫຼາຍຫົວ ແລ້ວກໍວິດີໂອຫຼາຍທີ່ເວົ້າກ່ຽວກັບຜູ້ກ່ຽວ, ຈຶ່ງສາມາດສະຫຼຸບໄດ້ວ່າຂໍ້ມູນກ່ຽວກັບຜູ້ກ່ຽວນີ້ກໍເປັນຂໍ້ມູນທີ່ສາມາດເຊື່ອຖືໄດ້. Of course, you can also find case law on Google Scholar. ນອກຈາກນັ້ນ ຢູ່ໃນ Google Scholar ພວກເຮົາກໍສາມາດຊອກຂໍ້ມູນຂ່າວສານທີ່ຈະເປັນຮູບແບບຂອງກຳຕັດສິນຂອງສານ. The only caveat is that it's only US American case law. So in case you're not looking at the US legal system, it might not be very helpful for you. ແຕ່ວ່າຂໍ້ຈຳກັດເນາະ ໃນການຊອກຫາຄຳຕັດສິນຂອງສານຢູ່ໃນ Google Scholar ກໍແມ່ນມີຂໍ້ຈຳກັດຢູ່ບ່ອນວ່າ ສ່ວນຫຼາຍຄຳຕັດສິນຂອງສານນີ້ຈະເປັນຄຳຕັດສິນຂອງສານອາເມລິກາ ຫຼືວ່າລະບົບຂອງອາເມລິກາ. ດັ່ງນັ້ນຈຶ່ງວ່າພາກສ່ວນໃດທີ່ມີຄວາມສົນໃຈກ່ຽວກັບຄຳຕັດສິນຂອງສານໃນລະບົບອື່ນ ອາດຈະມີຄວາມຫຍຸ້ງຍາກ ຫຼື ມີຂໍ້ຈຳກັດ. But there are other websites where you can find reliable jurisprudence online. So, for example, here is the case law of the Court of Justice of the European Union, the Court of Human Rights, or the German Constitutional Court. And of course, now I focused on EU and Europe, but this is also available for many other English-speaking countries. ແຕ່ວ່າແນວໃດກໍຕາມເນາະ ຖ້າວ່າເຮົາມີຄວາມຈຳເປັນຢາກຊອກຫາແຫຼ່ງຂໍ້ມູນເພີ່ມເຕີມເນາະ ທີ່ວ່າພວກເຮົາກໍມີຫຼາຍເວັບໄຊທີ່ສາມາດສະໜອງຂໍ້ມູນຂ່າວສານທີ່ເຊື່ອຖືໄດ້, ບໍ່ວ່າຈະເປັນເວັບໄຊຂອງທີ່ມີການສັງລວມບັນດາຄຳຕັດສິນຂອງສານ ຂອງສານຍຸຕິທຳຂອງສະຫະພາບຢູໂຣບ ຫຼືວ່າຄຳຕັດສິນຂອງສານຢູໂຣບ ສານສິດທິມະນຸດຂອງຢູໂຣບ ຫຼືວ່າຄຳຕັດສິນຂອງສານລັດຖະທຳມະນູນຂອງປະເທດເຢຍລະມັນ. ເຊິ່ງວ່ານອກຈາກນີ້ແລ້ວ ພວກເຮົາກໍຍັງມີແຫຼ່ງຂໍ້ມູນຂ່າວສານທີ່ເປັນຮູບແບບຂອງຄຳຕັດສິນຂອງສານຂອງບັນດາປະເທດທີ່ໃຊ້ພາສາອັງກິດ. So, for example, in the online database of the Court of Justice of the European Union, you can look at the case law. ຄືໃນຕົວຢ່າງໃນຖານຂໍ້ມູນຂອງສານຍຸຕິທຳ EU ກໍມີການສັງລວມບັນດາຄຳຕັດສິນຂອງສານ. And very, very specifically make a search with different case numbers, name of the parties, and the text that you're looking for, and even the date. So you can do a very, very specific search for your own field. ດັ່ງນັ້ນ ຈະວ່າໃນການຊອກຫາຫົວຂໍ້ສະເພາະເນາະ ທີ່ພວກເຮົາຈະນຳໃຊ້ໃນການວິໄຈຄົ້ນຄວ້າ ກໍສາມາດຕີເຂົ້າຢູ່ໃນຊອກຫາຂໍ້ມູນຂ່າວສານ ໂດຍການຕີຫົວຂໍ້ ເຈົ້າຂອງຜົນງານເນາະ ປີໃດເນາະ. Then there are some examples of good online journals, which I will list here. ນອກຈາກນັ້ນ ຂ້າພະເຈົ້າຂໍອະນຸຍາດຍົກຕົວຢ່າງບາງວາລະສານທາງກົດໝາຍທີ່ມີການຕີພິມອອນລາຍນະ ເຊິ່ງກໍມີຫຼາຍຢ່າງທີ່ສາມາດ ທີ່ຂ້າພະເຈົ້າຂໍອະນຸຍາດຍົກຕົວຢ່າງບາງອັນ. And some examples of online database. ແລ້ວກໍຍົກຕົວຢ່າງບາງຖານຂໍ້ມູນຂ່າວສານທາງອອນລາຍເນາະ ທີ່ພວກເຮົາສາມາດນຳໃຊ້ເປັນແຫຼ່ງຂໍ້ມູນຂ່າວສານໃນການວິໄຈຄົ້ນຄວ້າທາງດ້ານກົດໝາຍ. So at the University of Luxembourg, the online database looks like this. Again, you can type in EU data protection law. I will find the first book. I'm Googling the author to check whether he is trustworthy. He has published a lot of books on my topic. He's working at a university, so I trust this. ນະ ທີ່ວ່າອັນນີ້ກໍແມ່ນໜ້າຕາຂອງຖານຂໍ້ມູນທີ່ມີການນຳໃຊ້ຢູ່ໃນມະຫາວິທະຍາໄລລຸກຊຳບວກ ເຊິ່ງເອີ້ນວ່າ A2ZLU ເນາະ. ເຊິ່ງວ່າຫຼັງຈາກທີ່ຂ້າພະເຈົ້າຕີຄຳສັບວ່າກ່ຽວກັບກົດໝາຍວ່າດ້ວຍການປົກປ້ອງຂໍ້ມູນຂອງ EU ກໍເຫັນວ່າກໍມີຫຼາຍບົດຄວາມທີ່ມີການຂຽນກ່ຽວກັບຫົວຂໍ້ດັ່ງກ່າວນີ້. ເຊິ່ງວ່າຫຼັງຈາກຄລິກເຂົ້າໄປເນາະ ເພື່ອຊອກຫາຂໍ້ມູນເພີ່ມເຕີມວ່າໃຜເປັນເຈົ້າຂອງ ກໍເຫັນວ່າຂໍ້ມູນ ກໍເຫັນວ່າຊອກຫາສາມາດຂໍ້ມູນຂອງຜູ້ເປັນເຈົ້າຂອງຜົນງານ ກໍເຫັນວ່າຜູ້ກ່ຽວກໍມີການຂຽນບົດຄວາມຫຼາຍບົດ ແລ້ວກໍມີການຂຽນປຶ້ມຫຼາຍຫົວກ່ຽວກັບຫົວຂໍ້ດັ່ງກ່າວນີ້. ສະນັ້ນເຊິ່ງສະແດງໃຫ້ເຫັນວ່າຂໍ້ມູນນີ້ກໍຈະເປັນຂໍ້ມູນທີ່ສາມາດເຊື່ອຖືໄດ້. And then I have also some examples of online databases. So there are some that are for free. So, for example, SSRN or ResearchGate, where you can simply sign up and then get access to some of the academic works. ແລະ ນອກຈາກນັ້ນ ຂ້າພະເຈົ້າຂໍຍົກຕົວຢ່າງກ່ຽວກັບບາງຖານຂໍ້ມູນທີ່ມີການຕີພິມອອນລາຍເນາະ. ອັນນີ້ກໍຈະມີ ກໍແມ່ນບາງຖານຂໍ້ມູນກໍແມ່ນບໍ່ມີຄ່າໃຊ້ຈ່າຍໃນການເຂົ້າເຖິງ, ພຽງແຕ່ວ່າເຮົາມີການລົງທະບຽນ ແລ້ວກໍສາມາດເຂົ້າເຖິງຂໍ້ມູນຂ່າວສານ. ກໍຕົວຢ່າງມີ SSRN ຫຼືວ່າ ResearchGate ເນາະ, ເຊິ່ງວ່າພວກເຮົາພຽງແຕ່ວ່າລົງທະບຽນກໍສາມາດເຂົ້າເຖິງຖານຂໍ້ມູນນີ້ໄດ້. And then there are some that you need to pay for, but I believe that your institution will give access to some of them. ແລ້ວກໍນອກຈາກນັ້ນກໍມີບາງຖານຂໍ້ມູນທີ່ພວກເຮົາຈະຕ້ອງມີການຈ່າຍຄ່າທຳນຽມເນາະ, ແຕ່ວ່າກໍເຊື່ອໝັ້ນວ່າສະຖາບັນຂອງທ່ານ ຫຼືວ່າອົງກອນຂອງທ່ານກໍສາມາດຈ່າຍຄ່າທະບຽນເພື່ອເຂົ້າເຖິງຖານຂໍ້ມູນຂ່າວສານເຫຼົ່ານີ້. The last one is Hein Online, which has more than 2,700 law and law-related periodicals and can be super useful. ອັນສຸດທ້າຍນີ້ກໍມີກ່ຽວກັບເວັບໄຊທາງອອນລາຍທີ່ມີການສັງລວມ ແລະ ຕີພິມບັນດາຜົນງານ ຫຼືວ່າບົດຄວາມທາງດ້ານກົດໝາຍ, ເຊິ່ງວ່າເວັບໄຊດັ່ງກ່າວນີ້ກໍມີການສັງລວມບົດຄວາມທາງດ້ານກົດໝາຍ 2,700 ບົດເນາະ, ເຊິ່ງກວມເອົາຫຼາຍຂົງເຂດທີ່ຈະເປັນເວັບໄຊທີ່ມີປະໂຫຍດສຳລັບການສຶກສາຄົ້ນຄວ້າວິໄຈທາງດ້ານກົດໝາຍ. To different subjects of law, and they even have a blog on human rights, on law, on medicine. ເຊິ່ງວ່າເວັບໄຊດັ່ງກ່າວນີ້ກໍມີປະໂຫຍດສຳລັບການວິໄຈຄົ້ນຄວ້າໃນຫຼາຍຂົງເຂດ, ບໍ່ວ່າຈະເປັນຂົງເຂດທາງອາຍາຕ່າງໆ ແລະ ນອກຈາກນັ້ນກໍເວັບໄຊນັ້ນກໍຍັງມີບລັອກ ຫຼືວ່າມີວິທີສຳລັບການລົງ ການສົ່ງຂໍ້ຄວາມ ແລກປ່ຽນຂໍ້ຄວາມກ່ຽວກັບຫົວຂໍ້ທາງດ້ານກົດໝາຍຕ່າງໆ. ແລະ ປັດຈຸບັນນີ້ທາງຄະນະນິຕິສາດລັດຖະສາດຂອງມະຫາວິທະຍາໄລແຫ່ງຊາດກໍສາມາດເຂົ້າເຖິງຖານຂໍ້ມູນຫຼາຍຂໍ້ມູນ ຫຼາຍຖານຂໍ້ມູນແລ້ວ, ລວມທັງ Hein Online ທີ່ຂ້າພະເຈົ້າໄດ້ເວົ້າເມື່ອກີ້ນີ້. And then there are some more tips on official agencies and bodies and their websites. So, for example, here I'm taking the European Union Agency for Fundamental Rights, the FRA, and go to the website. The domain, as you can see, is ending on .eu, so usually trustworthy. ນອກຈາກນັ້ນກໍມີບັນດາເວັບໄຊຂອງໜ່ວຍງານ ຫຼື ອົງການຈັດຕັ້ງຂອງທີ່ເປັນທາງການຂອງລັດຖະບານເນາະ, ເຊິ່ງວ່າໃນນີ້ຂ້າພະເຈົ້າຂໍຍົກບາງຕົວຢ່າງ ກໍຄືເວັບໄຊຂອງຄະນະກຳມາທິການ EU ເພື່ອວຽກກັບສິດທິຂັ້ນພື້ນຖານ ຫຼືວ່າຕົວຫຍໍ້ເອີ້ນ FRA ເນາະ, ເຊິ່ງວ່າຕອນທີ່ເຂົ້າໄປແລ້ວກໍເຫັນວ່າເວັບໄຊດັ່ງກ່າວລົງທ້າຍດ້ວຍ EU ດັ່ງນັ້ນຈຶ່ງສາມາດຖືໄດ້ວ່າເວັບໄຊດັ່ງກ່າວນີ້ເປັນເວັບໄຊທີ່ເຊື່ອຖືໄດ້. They are describing who they are and what they do. So that's already very transparent and a positive sign. ເຊິ່ງວ່າໃນເວັບໄຊດັ່ງກ່າວນີ້ກໍມີອະທິບາຍວ່າໜ່ວຍງານດັ່ງກ່າວນີ້ມີໜ້າທີ່ເຮັດວຽກກ່ຽວກັບຫຍັງ ແລ້ວກະເປັນຕົວແທນໃຫ້ພາກສ່ວນໃດ ແລ້ວກະມີພາລະກິດຫຍັງແດ່. The same for the website of the European Data Protection Supervisor, which is also an EU organization or body, and it's also ending on .eu. ແລ້ວກໍອີກເວັບໄຊອີກຕົວໜຶ່ງຂອງຄະນະກຳມາທິການຊີ້ນຳວຽກງານການປົກປ້ອງຂໍ້ມູນຂອງ EU ເນາະ ກໍລົງທ້າຍດ້ວຍ EU ດັ່ງນັ້ນຖືວ່າເປັນອີກເວັບໄຊໜຶ່ງຂອງລັດຖະບານທີ່ສາມາດເຊື່ອຖືໄດ້ ແລະນອກຈາກນັ້ນກໍເປັນເວັບໄຊທາງການຂອງສະຫະພາບຢູໂຣບ. It's an official website of the European Union, and they describe what they're doing. So, what is this website about and what is this entity about? ເຊິ່ງໃນນັ້ນກໍມີການສະໜອງຂໍ້ມູນຂ່າວສານກ່ຽວກັບໜ້າທີ່ ພາລະບົດບາດ ແລະ ໜ້າທີ່ຂອງໜ່ວຍງານດັ່ງກ່າວວ່າແມ່ນເຮັດວຽກກ່ຽວກັບຫຍັງ. Then you have blogs, NGOs, and think tanks. So here you can see again domains ending with .eu, but you can also see that there might be a specific view that they would like to disseminate. So, for example, here it's specifically focusing on immigration and asylum law. ເຊິ່ງວ່ານອກຈາກນັ້ນກໍມີບັນດາເວັບໄຊທີ່ເປັນບລັອກ ຫຼືວ່າບັນດາເວັບໄຊຂອງອົງການຈັດຕັ້ງທີ່ບໍ່ສັງກັດລັດຖະບານ ຫຼືວ່າ NGO ເນາະ, ເຊິ່ງວ່າອີກເທື່ອໜຶ່ງເວັບໄຊດັ່ງກ່າວນີ້ກໍລົງທ້າຍດ້ວຍ EU ເຊິ່ງວ່າເປັນເວັບໄຊທີ່ສາມາດເຊື່ອຖືໄດ້, ເຊິ່ງວ່າໃນເວັບໄຊຂອງບັນດາອົງການຈັດຕັ້ງທາງສັງຄົມກໍຈະມີການເນັ້ນໃສ່ບັນຫາຕ່າງໆທີ່ພວກເຮົາມີຄວາມສົນໃຈ. ດັ່ງນັ້ນ ແຕ່ວ່າໃນເວັບໄຊຕົວນີ້ ທາງອົງການ NGO ດັ່ງກ່າວກໍມີຄວາມສົນໃຈເປັນພິເສດກ່ຽວກັບກົດໝາຍວ່າດ້ວຍການລີ້ໄພການເມືອງ ຫຼືວ່ານະໂຍບາຍການລີ້ໄພການເມືອງ ກໍຄືກ່ຽວກັບການອົບພະຍົບຂອງ EU. The other one is European law. So, of course, it's very focused as well. But you will always be able to see the authors. And then we get to NGOs and think tanks. Here, this website is ending on .org, and you can see they are asking to donate. So there might already be a certain bias. ແລ້ວກໍອີກຕົວຢ່າງໜຶ່ງກ່ຽວກັບບັນດາອົງການຈັດຕັ້ງ ບັນດາເວັບໄຊຂອງບັນດາອົງການຈັດຕັ້ງທາງທີ່ບໍ່ສັງກັດລັດຖະບານ ຫຼືວ່າ NGO ເນາະ ເຊິ່ງວ່ານີ້ກໍຕົວຢ່າງໜຶ່ງທີ່ລົງທ້າຍດ້ວຍ org ເນາະ ເຊິ່ງວ່າພວກເຮົາທີ່ຢູ່ໃນໜ້າຈໍກໍວ່າເຂົາເຈົ້າຂໍໃຫ້ມີການລະດົມທຶນເນາະ ເຊິ່ງວ່າໃນການລະດົມທຶນດັ່ງກ່າວນີ້ກໍອາດຈະເຮັດໃຫ້ຂໍ້ມູນທີ່ພວກເຮົາໄດ້ມາຈາກເວັບໄຊດັ່ງກ່າວນີ້ອາດຈະບໍ່ສາມາດເຊື່ອຖືໄດ້ 100% ເພາະວ່າອາດຈະມີການລັກສະນະລຳອຽງ. And then we have think tanks, for example, this one, again, domain ending on .eu. They are explaining what they are doing, what kind of research they are focusing on, and their activities. So it's very transparent. ແລ້ວກໍອີກແຫຼ່ງຂໍ້ມູນອີກຕົວໜຶ່ງກໍແມ່ນບັນດາສະຖາບັນ ຫຼືວ່າ think tank ຫຼືວ່າ TAC Two ທີ່ພວກເອີ້ນວ່າ TAC Two ສະຖາບັນທີ່ເປັນສະຖາບັນການສຶກສາຄົ້ນຄວ້າເພື່ອສະໜອງຂໍ້ມູນໃຫ້ແກ່ພາກສ່ວນທີ່ກຳນົດນະໂຍບາຍ ເຊິ່ງໃນນີ້ກໍແມ່ນອົງການ SEP ເນາະ ເຊິ່ງວ່າເຮັດວຽກກ່ຽວກັບ ກໍເປັນສ່ວນໜຶ່ງ ກໍເປັນເວັບໄຊໜຶ່ງຂອງສະຫະພາບຢູໂຣບ ເຊິ່ງວ່າໃນເວັບໄຊດັ່ງກ່າວນີ້ກໍຈະອະທິບາຍວ່າພາລະບົດບາດ ແລະ ໜ້າທີ່ຂອງອົງການດັ່ງກ່າວນີ້ແມ່ນວຽກເພື່ອຫຍັງ. And of course, as I said in the beginning, it's always important to also look at libraries and to take into account that there are a lot of amazing books that have been written on your topic. ແລະກໍຄືຂ້າພະເຈົ້າໄດ້ວ່າເບື້ອງຕົ້ນທີ່ສິ່ງທີ່ສຳຄັນທີ່ສຸດກໍແມ່ນຕ້ອງແມ່ນການຊອກຫາຂໍ້ມູນຂ່າວສານຢູ່ໃນຫໍສະໝຸດເນາະ ເພາະວ່າຢູ່ໃນຫໍສະໝຸດມັນກໍເປັນແຫຼ່ງສູນລວມຂອງບັນດາປຶ້ມ ຫຼືວ່າວັນນະສານຕ່າງໆ ທີ່ຜູ້ອື່ນໄດ້ຂຽນມາໃນເມື່ອກ່ອນ ຖືວ່າເວົ້າກ່ຽວກັບຫົວຂໍ້ດຽວທີ່ພວກເຮົາມີຄວາມສົນໃຈຢາກວິໄຈຄົ້ນຄວ້າ. And with that, I'm thanking you for your attention, and I hope this presentation was useful for you. ເຊິ່ງມາຮອດຈຸດນີ້ ຂ້າພະເຈົ້າກໍຂໍຂອບໃຈທີ່ທ່ານໄດ້ຮັບຟັງບົດສະເໜີຂອງຂ້າພະເຈົ້າ ແລະກໍຫວັງເປັນຢ່າງຍິ່ງວ່າບົດສະເໜີຂອງຂ້າພະເຈົ້າຈະເປັນປະໂຫຍດສຳລັບໃຫ້ແກ່ທ່ານ ກໍຄືການສຶກສາວິໄຈຄົ້ນຄວ້າຂອງທ່ານທີ່ທ່ານຈະດຳເນີນໃນອະນາຄົດ.